ສະຫວັດດີຄັບຜົມ ສະບາຍດີທຸກຄົນເນາະ. ກ່ອນໜ້ານັ້ນເນາະ ບ່າວແຈັບທຳຄລິບຄລິບໜຶ່ງເນາະ ກ່ຽວກັບຖະໜົນຫົນທາງນີ້ແຫຼະທຸກຄົນເນາະ, ຖະໜົນຫົນທາງ ແລ້ວກໍຂົວ ຫຼືວ່າສະພານເນາະ. ກະມີໜຸ່ມລາວຄົນໜຶ່ງບໍ່ພໍໃຈບ່າວແຈັບເປັນຢ່າງແຮງເນາະ, ກະມາຕຳໜິເນາະ. ດຽວບ່າວແຈັບເອົາເມັ້ນຂຶ້ນໃຫ້ທຸກຄົນເບິ່ງເນາະ ຕົງນີ້ເນາະ. ດຽວບ່າວແຈັບຈະອ່ານໃຫ້ທຸກຄົນເບິ່ງນະ. ເມັ້ນເພິ່ນບອກວ່າ ຊິໃຫ້ຄືກັນແນວໃດ? ໄທສ້າງສາພັດທະນາມາແລ້ວ 200 ກວ່າປີ, ສ່ວນປະເທດລາວພັດທະນາມາພຽງແຕ່ 49 ປີ. ມີແຕ່ຄົນໂງ່ເທົ່ານັ້ນແຫຼະທີ່ປຽບທຽບແບບນັ້ນ ວ່າຊັ້ນໄປເນາະທຸກຄົນເນາະ. ກະກ່ອນອື່ນກໍກາບສະຫວັດດີທຸກຄົນນະຄັບຜົມ. ກະຄືທີ່ຈະເວົ້າແບບນີ້ກະຊິມາຕອບເລີຍແລ້ວກັນເນາະນະ. ຖາມວ່າຈະເວົ້າມາຖືກບໍ່ວ່າ 49 ປີກັບ 200 ກວ່າປີ? ໂອເຄ ຕົງນັ້ນບໍ່ຖຽງນະ, ກະບໍ່ໄດ້ວ່າຫຍັງຕົງນັ້ນເນາະ. ແນ່ນອນແຫຼະ, ພຽງແຕ່ວ່າຢາກບອກວ່າບໍ່ໄດ້ມີແຕ່ປະເທດລາວເທົ່ານັ້ນທີ່ເພິ່ງພັດທະນາມາ 49 ປີ. ຫວຽດນາມ ຊຶ່ງເປັນທີ່ຄົນລາວເອີ້ນວ່າມິດທີ່ສຸດ ຫຼືວ່າຫວຽດນາມເອີ້ນວ່າມິດທີ່ສຸດເນາະ, ເອີ້ນວ່າສະຫາຍ ເອີ້ນວ່າສ່ຽວ, ພັດທະນາມາພ້ອມກັນເລີຍເນາະ. ແມ້ກະທັ່ງກຳປູເຈຍເນາະ ກ້າວມາພ້ອມໆກັນເລີຍນະ. ແຕ່ພວກເຂົາ ໂດຍສະເພາະຫວຽດນາມນີ້ໄປໄກແລ້ວ ໄປໄກກວ່າເຮົາແຮງຂະໜາດເນາະນະ. ຄືຕອນນີ້ກຳປູເຈຍກໍເຫຼື່ອມລ້ຳໄປເລີຍນະ ເໜືອເຮົາເລີຍນະເນາະ. ແຕ່ບ້ານເຮົາຍັງສ່ຳນີ້. ເຫດຜົນເພາະແບບນີ້ແຫຼະ ຄືເຮົາບໍ່ສາມາດທີ່ຈະເອົາແບບຢ່າງທີ່ດີມາໃຫ້ທຸກຄົນເບິ່ງແລ້ວ ບໍ່ມອງເປັນແຮງຜັກດັນເລີຍເນາະ, ບໍ່ມອງເປັນແຮງຜັກດັນເພື່ອໄປສົ່ງເສີມຄວາມຄິດຕົວເອງເລີຍ. ບໍ່ແມ່ນ ເພາະຫຍັງວ່າຈະຢາກເອົາປະເທດໄທມາເປັນແບບຢ່າງເນາະ? ເພາະວ່າປະເທດໄທນັ້ນພັດທະນາມານັ້ນແຫຼະ, ພັດທະນາດ້ວຍຕົວເພິ່ນເອງ, ພັດທະນາດ້ວຍຂີດຄວາມສາມາດຂອງຄົນໄທທີ່ໄປຮຽນຮູ້. ຄົນໄທນີ້ນ້ຳບໍ່ເຕັມແກ້ວ, ສັງເກດໂລດ ຄົນໄທຈະນ້ຳໄມ່ເຕັມແກ້ວ, ຄືພ້ອມທີ່ຈະຮຽນຮູ້ ແລະກະຍອມຮັບແກ້ໄຂ. ເປັນຫຍັງປະເທດໄທຈຶ່ງຈະເລີນ ຈະເລີນ ແລະຈະເລີນຕະຫຼອດເນາະ? ປະເທດໄທຈະບໍ່ເຄີຍຊື່ນຊົມຕົວເອງວ່າເປັນປະເທດທີ່ພັດທະນາແລ້ວສັກເທື່ອເນາະ. ແລະກະຄົນໄທຈະບໍ່ຍອມແບບຫຼົງຕົວເອງ, ຄົນໄທຈະຫາແຕ່ຈຸດຕຳໜິເຈົ້າຂອງ. ເພື່ອຫຍັງ? ເພື່ອເຂົາຈະໄດ້ພັດທະນາ, ເພື່ອຈະໄດ້ສ້າງປະເທດຊາດບ້ານເມືອງເຂົາໃຫ້ຈະເລີນເນາະນະ. ແລະກະມີໃຜຕິຊົມນີ້ ເຂົາມາປັບປຸງແກ້ໄຂ. ຄົນໃນປະເທດເຂົາເອງນີ້ຕິຊົມກັນຂະໜາດນະ. ຄືແບບວ່າເພິ່ນຊິມີແບບອັນໃດທີ່ບົກຜ່ອງນີ້ ເພິ່ນຈະມາຕິມາເວົ້າເລີຍນະ, ແລ້ວກໍໄດ້ຮັບການແກ້ໄຂທັນທີເລີຍ. ນີ້ຄືປະເທດໄທ, ນີ້ຄືປະເທດທີ່ພ້ອມທີ່ຈະພັດທະນາເນາະ, ພ້ອມທີ່ຈະກ້າວໄປຂ້າງໜ້າ, ບໍ່ໄດ້ຢຸດຢູ່ກັບທີ່, ບໍ່ໄດ້ພູມໃຈກັບສິ່ງເດີມທີ່ຕົວເອງມີ, ຊື່ນຊົມແຕ່ສິ່ງ ກອດແຕ່ສິ່ງຄວາມພູມໃຈບາງຢ່າງ, ປະຫວັດສາດເດີມໆໄວ້ເນາະນະ, ແລ້ວດີອົກດີໃຈຢູ່ຫັ້ນ, ບໍ່ພັດທະນາຕົວເອງເລີຍ. ຊຶ່ງໃຜໄປແຕະໄປຕ້ອງຫຍັງບໍ່ໄດ້ແມ່ນຮ້າຍເນາະ, ບໍ່ຄົນໜຶ່ງກໍຄົນໜຶ່ງມາເວົ້າມາວ່າຫັ້ນນະ, ຄືວ່າເວົ້າຫຍັງບໍ່ໄດ້ເລີຍ. ຈິງໆແລ້ວຄົນເຂົາບໍ່ໄດ້ຄິດຕ່າງຫຍັງກັນມາກມາຍດອກນະ, ແຕ່ມັນກໍມີບ້າງແຫຼະ ເມື່ອມາເຫັນຄວາມຈະເລີນ ກໍຢາກຈະສົມມຸດໃຫ້ເຫັນ, ຍົກຕົວຢ່າງໃຫ້ເບິ່ງໃຫ້ເຫັນ, ແລ້ວໄອ້ຄົນເຫຼົ່ານີ້ກໍຈະບໍ່ພໍໃຈເນາະນະ. ລູກຫຼານມະນຸດທຳກໍຈະອອກມາຄຶກໂຄຣມມາຕໍ່ວ່າ ວ່າຄົນໂງ່ມັ່ງແຫຼະເນາະ, ຕາຍຢູ່ຫັ້ນແດ່ເດີ, ຍັງບໍ່ຕ້ອງກັບມາລາວດອກ ອີ່ຫຍັງ. ການເວົ້າແນວນີ້ມັນເປັນການທີ່ກຽດຊັງບ້ານເຈົ້າຂອງບໍ ຫຼືວ່າເປັນການຕຳໜິເພື່ອໄດ້ສ້າງກ່ອນຕໍ່ໄປ, ຕຳໜິເພື່ອແກ້ໄຂ ເພື່ອປັບປຸງເນາະ. ຄືຄົນທຸກຄົນນະ ແມ້ກະທັ່ງຄົນໄທນະ ເຂົາຍັງບອກນະ, ເວລາເຮົາເຮັດຄອນເທັນນີ້ ເຮົາກະອັນໃດດີກະ ພີ່ນ້ອງເອີຍ ໃຫ້ເກັບມາສ້າງສາບ້ານເຮົາເດີ. ອັນນີ້ຄົນໄທຫຼາຍຄອມເມັນນະ ທີ່ບອກວ່າ ສົມມຸດວ່າບ່າວແຈັບເອງ ບ່າວແຈັບ ອັນໃດທີ່ມັນດີ ເຮົາກໍເກັບກຳເອົາບົດຮຽນທີ່ເຮົາເອົາໄດ້ ແລ້ວເຮົາເມືອພັດທະນາຕົວເອງ ເລີ່ມຈາກຕົວເຮົາ. ອັນນີ້ຫຼາຍຄລິບຫຼາຍວິດີໂອທີ່ບ່າວແຈັບລົງໄປນີ້ ຄົນໄທເຂົາເຈົ້າຈະບອກແບບນີ້ເນາະ. ຄືເຮົາຮູ້ດີວ່າສັກກະຍະພາບເພິ່ນສູງ ແລະກໍເໜືອກວ່າເຮົາ. ຖະໜົນຫົນທາງຕ່າງໆເນາະ, ໄອ້ສະພານນີ້ບ່າວແຈັບບໍ່ໄດ້ໄປຖ່າຍໃຫ້ເບິ່ງເນາະ, ວັນຫຼັງບ່າວແຈັບຈະໄປຖ່າຍເບິ່ງ. ຂົວຂ້າມນ້ຳນີ້ນະ ຫຼືວ່າສະພານຂ້າມຄອງນີ້ ແບບຄອງບໍ່ໄດ້ນ້ອຍໆນະ, ແບບຖີ່ໆກັນເລີຍນະເພິ່ນເຮັດນີ້. ຊຶ່ງສະພານຂ້າມຄອງໃຊ້ງົບປະມານເທົ່າໃດເຈົ້າຮູ້ບໍ່? ມະຫາສານນະ ຕໍ່ຄອງຄອງໜຶ່ງນະ. ແຕ່ວ່າຄົນໄທເຮັດເອງໝົດ ສ້າງເອງໝົດ, ໃຊ້ງົບປະມານ ໃຊ້ພາສີຂອງຄົນໄທມາສ້າງກໍ່ບ້ານເມືອງເພິ່ນໃຫ້ຈະເລີນສີວິໄລ. ຄິດເບິ່ງຫັ້ນແຫຼະ, ໃນຂະນະທີ່ບ້ານເຮົານີ້ ກວ່າຈະໄດ້ຂົວອັນໜຶ່ງນະ ຂ້າມໄປຫາໝູ່ບ້ານໝູ່ບ້ານໜຶ່ງ ໂອ້ໂຫ ຜຸແລ້ວຜຸອີກ ພັງແລ້ວພັງອີກ, ເຮັດຈາກໄມ້ ເມື່ອຢ່າງບ້ານບ່າວແຈັບຕອນແລກໆ ເລີ່ມຈາກໄມ້ໄຜ່ເນາະ, ເອົາໄມ້ໄຜ່ເຮັດສະພານຂ້າມ ຕອນຂີ່ຈັກກະຍານ ຕອນຍ່າງເນາະ. ລະດູຝົນ ແລ້ວກະຫຼັງຈາກທີ່ໝົດລະດູຝົນໄປແລ້ວກະ ໄມ້ນັ້ນກະແຫ້ງເຊົາໄປ ແລ້ວກະຜຸພັງໄປເນາະ ປີໜ້າເຮັດໃໝ່. ຈົນບ່າວແຈັບໃຫຍ່ມາເປັນ ໂອ້ ອາຍຸ 30 ກວ່າປີ ຈຶ່ງມີຂົວຂ້າມແມ່ນ້ຳ ເປັນໄມ້ເດ້ ບໍ່ແມ່ນ ເປັນໄມ້ເດ້ ບໍ່ແມ່ນປູນນະ ແຕ່ມັນຊິມີຄານເປັນເຫຼັກ ກະຊຶ່ງເກີດຈາກການລວມແຮງລວມໃຈຂອງຊາວບ້ານເນາະ ແລະກະຈາກທາງເມືອງແດ່ ໃຫ້ງົບປະມານມາເນາະນະ ໝາຍເຖິງພາກລັດນັ້ນແຫຼະ ກະບໍ່ໄດ້ວ່າຫຍັງນະ ແຕ່ການທີ່ເຮົາຈະຊື່ນຊົມໃຜ ຕຳໜິແດ່ ບ່າວແຈັບຄິດວ່າມັນກະບໍ່ໄດ້ຜິດຫຍັງນະເນາະ. ເພາະວ່າໃນເມື່ອເຮົາຍັງບໍ່ສົມບູນແບບ ເຮົາກໍຕ້ອງມີຕຳໜິແດ່ຫັ້ນແຫຼະຫັ້ນນະ. ອັນໃດມັນບໍ່ດີເຮົາກໍຕ້ອງເວົ້າແດ່ ເວົ້າເພື່ອໄດ້ຮັບການແກ້ໄຂເດ້ເນາະ. ຖາມວ່າບ້ານເມືອງເຮົາຕອນນີ້ພັດທະນາຂຶ້ນບໍ່? ແນ່ນອນແຫຼະ ມັນກໍພັດທະນາຂຶ້ນກວ່າເກົ່າ ກໍຖືວ່າຫຼາຍເຕີບ ບໍ່ຢາກບອກຕົງໆ ຫຼາຍເຕີບ. ແຕ່ຖ້າມັນຈະທຽບກັບສັກກະຍະພາບຂອງເພື່ອນບ້ານລອບຂ້າງເຮົາ ເຂົາມັນຫຼາຍອີ່ຫຼີຫັ້ນນະ. ເຮົາບໍ່ຕ້ອງໄປທຽບກັບໄທດອກ ໄທນີ້ແບບ ໂອ້ໂຫ ບໍ່ເຫັນຝຸ່ນແລ້ວຈິງໆ ທຸກຄົນ ບໍ່ເຫັນຝຸ່ນແລ້ວ. ຂະໜາດລອຍຍ່າງເພິ່ນນີ້ກໍຖືກຝຸ່ນກົບຮຽບຮ້ອຍແລ້ວ ເຮົາບໍ່ເຫັນລອຍເລີຍ ຢ່າວ່າແຕ່ຝຸ່ນເລີຍຫັ້ນນະ. ແຕ່ຫວຽດນາມທີ່ມາພ້ອມໆກັບເຮົານີ້ກໍ ໂອ້ໂຫ ຝຸ່ນກໍເລີ່ມບໍ່ເຫັນແລ້ວນະ ບໍ່ເຫັນເລີຍກໍວ່າໄດ້ໄປ. ຕອນນີ້ຂະເໝນອີກນະ ຂະເໝນນີ້ເຂົາກໍດູຈາກຄ່າເງິນເຂົາສູງກວ່າເຮົານະ. ປະເທດເຂົາເຈົ້ານີ້ກໍມີປະຊາກອນຫຼາຍກວ່ານະ ມີຕຶກຕ່າງໆ ເຂົາເຈົ້າຄິດວ່າຫຼາຍກວ່າ ແລ້ວກໍໃຫຍ່ກວ່ານະ ຖະໜົນຕ່າງໆນີ້. ນັ້ນໝາຍຄວາມວ່າ ມື້ໃດກໍແລ້ວແຕ່ ຖ້າເຮົາຊະລາໃຈຢູ່ ເວົ້າຫຍັງບໍ່ໄດ້ ຕຳໜິຫຍັງບໍ່ໄດ້ ຢູ່ແຕ່ຈຸດເດີມໆ ພໍໃຈໃນຈຸດເດີມໆແບບນີ້ນະ ວັນຂ້າງໜ້າເຮົາໄດ້ແນມເຫັນແຕ່ຄົນອື່ນເຂົາແບບກ້າວພັດທະນາໄປ ແລ້ວເຂົາກໍຕຳໜິຕິຕຽນກັນ ເພື່ອທີ່ຈະສ້າງສາເຕີມແຕ່ງ ເຂົາເວົ້າຫຍັງກັນ ເພື່ອທີ່ຈະໃຫ້ປະເທດເຂົາໄດ້ຮັບການແກ້ໄຂ ໄດ້ຮັບການພັດທະນາ. ແຕ່ໃນຂະນະບ້ານເຮົາຕ້ອງເອົາແຕ່ຄຳຊື່ນຊົມສັນເສີນ ແລ້ວກໍຢ້ຳຢູ່ຈຸດເດີມ ຄືຖ້າບໍ່ກ້າວກໍເໝືອນກັບຖອຍຫຼັງນະ ເພາະຄົນອື່ນເຂົາກ້າວເດ້ຫັ້ນນະ. ຄືສິ່ງທີ່ບ່າວແຈັບເວົ້ານະ ກໍຄືຢ່າງປະເທດໄທເນາະ ປະເທດໄທເຂົາເຈົ້າບໍ່ໄດ້ເວົ້າເດ້ ແຕ່ວ່າຄົນລາວເອງນີ້ແຫຼະເວົ້າ ຍອມຮັບເນາະ ເວົ້າເພື່ອເຮົາກໍຢາກໄດ້ແບບນີ້ເດ້ ໂອ້ ຢາກມີແບບນີ້ ຢາກອີ່ຫຍັງແບບນີ້ຫັ້ນນະ. ເປັນຫຍັງທີ່ວ່າເປັນເລື່ອງທີ່ເຮົາຢາກຕ້ອງການ ຢາກໃຫ້ມັນເກີດຂຶ້ນໃນວັນຂ້າງໜ້າເນາະຫັ້ນນະ ອາດຈະບໍ່ແມ່ນປັດຈຸບັນທັນດ່ວນ ແຕ່ມັນກໍຕ້ອງມີແນວທາງບໍ ມີແບບແຜນບໍ. ກໍເໝືອນກັບເຮົາ ຂ້າງບ້ານເຮົານີ້ມີລົດຕອກໆໄຖນາ ແລ້ວເຈົ້າຍັງໃຊ້ຄວາຍຢູ່ ເຈົ້າກໍເຮັດທຸກຢ່າງເພື່ອທີ່ຈະຊື້ລົດຕອກໆໄຖນາ ແມ້ອາດຈະຊ້າກວ່າຄົນອື່ນ. ບາງເທື່ອເຈົ້າອາດຈະມີຄວາຍຢູ່ໂຕໜຶ່ງ ມັນແລກບໍ່ໄດ້ ແລ້ວເຈົ້າຕ້ອງລ້ຽງອີກ ຕ້ອງດູແລຄວາຍອີກ ປີສອງປີກວ່າຊິແລກໄດ້ ແຕ່ມັນຄືເປົ້າໝາຍແລ້ວນະ ນັ້ນຄືເປົ້າໝາຍແລ້ວນະ ທີ່ເຮົາຈະໄດ້ ເຮົາຕັ້ງຫວັງໃສ່ແລ້ວນະ. ສົມມຸດປະເທດໄທມີຖະໜົນງາມໆສັກ 1000 2000 ເສັ້ນເນາະ ສົມມຸດນະ ແຕ່ວ່າໃນຂະນະທີ່ບ້ານເຮົາມີເສັ້ນສອງເສັ້ນ ມີສາຍສອງສາຍຖະໜົນນະ ທີນີ້ເຮົາເປົ້າໄວ້ສັກ ໂອ້ ໄດ້ແບບນີ້ສັກ 10 ເສັ້ນ 10 ສາຍໃນປະເທດລາວ ສົມມຸດນະ ອີກ 10 20 ປີຂ້າງໜ້າ ມັນກໍຈຳເປັນຈະຕ້ອງມີແຮງບັນດານໃຈນະ ມີແບບຢ່າງ ມີແບບແຜນທີ່ເຮົາຈະຢາກເດີນຕາມນະ ບໍ່ຢາກຄິດວ່າແນວນັ້ນນະ. ກ່ອນຈະໄດ້ຮັບສຽງຊື່ນຊົມ ມັນກໍຕ້ອງຟັນຝ່າຫຼາຍໆຢ່າງເນາະທຸກຄົນ. ສຸດທ້າຍແລ້ວ ບໍ່ມີໃຜບໍ່ຢາກໃຫ້ບ້ານເກີດເມືອງນອນຕົວເອງຈະເລີນດອກນະ. ເອົາຈິງ ບ່າວແຈັບເອງກໍເວົ້າສະເໝີ ຖ້າບ້ານເຮົາຈະເລີນ ຄ່າເງິນທຸກຢ່າງເຮົາມັນດີ ບ່າວແຈັບກໍຕ້ອງຢູ່ເຮັດງານໃນບ້ານເກີດຕົວເອງ. ໃຜຢາກໄກພໍ່ໄກແມ່ ແມ່ນບໍ່ລະ? ແມ້ກະທັ່ງຄົນໄທເພິ່ນເອງ ເພິ່ນກໍຄົງຈະບໍ່ຢາກໃຫ້ຄົນຕ່າງຊາດຕ່າງດ້າວມາເຕັມບ້ານເມືອງເພິ່ນແນວນີ້ດອກຫັ້ນນະ ແມ່ນບໍ່ລະ? ແຕ່ເຮັດແນວໃດ ເຮົາທາງເລືອກເຮົາບໍ່ມີຫັ້ນນະ ຫຼືວ່າສິ່ງທີ່ເຮົາມີນັ້ນ ມັນບໍ່ພຽງພໍໃຫ້ເຮົາໄດ້ພໍຢູ່ພໍກິນ. ບັດທີນີ້ສິ່ງທີ່ຫຼາຍໆຄົນເຮັດ ຫຼາຍໆຄົນທຳ ກໍຊ່ອຍກັນຫາ ຊ່ອຍກັນສົ່ງກັບບ້ານ. ເຊື່ອເໝືອນກັນວ່າມັນກໍຈະເປັນອີກສ່ວນໜຶ່ງໃນການສ້າງສາພັດທະນາບ້ານເກີດເມືອງນອນເຮົາເດ້. ທີນີ້ບໍ່ໃຫ້ເວົ້າ ບໍ່ໃຫ້ວ່າ ບໍ່ໃຫ້ຕຳໜິເລີຍເດີ. ຕຳໜິບໍ່ໄດ້ວ່າແຮງຫຍັງໜັກໜາເນາະ ເປັນການປຽບທຽບເລັກໆນ້ອຍໆ ຫຼືວ່າບໍ່ໄດ້ປຽບທຽບ ເອົາໄປເປັນແນວທາງເລີຍຊ້ຳນະ. ແຕ່ຄົນກໍຕີຄວາມໝາຍກັນໄປໄກ ແລ້ວກໍມາດ່າມາຕໍ່ວ່າໃຫ້ເນາະ. ຖາມວ່າຢາກຮ້າຍບໍ່ ສິ່ງທີ່ໜຸ່ມຄົນນີ້ເອົາມາເວົ້າໃຫ້ບ່າວແຈັບເນາະ? ມັນພຽງແຕ່ຢາກເຕືອນສະຕິເຂົາ ຢາກໃຫ້ເຂົາຮັບຮູ້ວ່າ ມັນສາມາດເວົ້າຫຍັງໄດ້ແດ່ເນາະ ແລ້ວເວົ້າແບບໃດ ບ້ານເມືອງເຮົາຊິມີໂອກາດພັດທະນາໄດ້ຫັ້ນນະ. ເຮົາຈະບໍ່ມີຄວາມຝັນຫຍັງເລີຍບໍ່? ເຮົາບໍ່ສາມາດເວົ້າຫຍັງໄດ້ເລີຍບໍ່? ປ່ອຍໃຫ້ທຸກຢ່າງມັນຢູ່ຈົມປັກຢູ່ທີ່ເດີມແບບນັ້ນບໍ່ຫັ້ນນະ? ແນ ນ່ນອນ ອັນໃດດີ ບ່າວແຈັບກໍຍັງບອກ ພໍຖະໜົນເນາະ ພໍລາດຢາງ ບ່າວແຈັບ ໂອ້ ກໍຖືວ່າດີແລ້ວ ດີໃຈແລ້ວທີ່ໄດ້ລາດຢາງຜ່ານ ຕໍ່ໃຫ້ບໍ່ເຂົ້າໝູ່ບ້ານບ່າວແຈັບ ແຕ່ກໍອຳເພີສູ່ອຳເພີ ໂອ້ ຮູ້ສຶກວ່າດີໃຈ ສະດວກຂຶ້ນ ບ່າວແຈັບກໍເວົ້າເນາະ. ແຕ່ຖ້າມັນຍັງບໍ່ ອັນທີ່ມັນຍັງບໍ່ໄດ້ ເຮົາກໍຕ້ອງເວົ້າກັນຕໍ່ນັ້ນແຫຼະທຸກຄົນເນາະ ແຕ່ມັນບໍ່ໄດ້ເປັນການໂຈມຕີ ຫຼື ອີ່ຫຍັງແບບນັ້ນເນາະ ຢາກໃຫ້ເຂົ້າໃຈແບບນີ້ເນາະ ແລະກໍຢາກໃຫ້ເຈົ້າຫັ້ນມອງວ່າ ມີແຕ່ຄົນໂງ່ເທົ່ານັ້ນແຫຼະທີ່ປຽບທຽບແບບນີ້ ທີ່ມາເວົ້າແບບນີ້. ຄົນທີ່ສະຫຼາດເນີ້ຍ ທີ່ເຈົ້າເວົ້ານີ້ ເຈົ້າວ່າໄທ 200 ກວ່າປີ ລາວແຄ່ 49 ປີ ຫວຽດນາມກໍຄືກັນ. ຖ້າຄົນສະຫຼາດກໍຕ້ອງໄປມອງ ເພາະຫວຽດນາມເຂົາຄືມາໄປໄກແທ້ຫັ້ນນະ. ຂະໜາດໄທເຂົາຍັງຊົມເລີຍ ຫວຽດນາມໄປໄກ ນີ້ນະ ປະເທດໄທເຂົາຍັງຊົມເລີຍນະ. ເພາະສະນັ້ນເຮົາຫັນໄປມອງ ແລ້ວກໍມອງຄວາມສະຫຼາດທີ່ເຈົ້າມີໃຫ້ມັນໜ້ອຍລົງແດ່ ຢ່າໄປສະຫຼາດຫຼາຍ ຫຼາຍມັນອາດຈະເລີຍຄົນອື່ນໂພດຫັ້ນນະ ມັນເລີຍເຫັນຄົນອື່ນເວົ້າຫຍັງເລີຍບໍ່ພໍໃຈເນາະ. ສຳລັບຄລິບວິດີໂອນີ້ ບ່າວແຈັບກໍຝາກໄວ້ປະມານນີ້ ທຸກຄົນຄິດເຫັນແນວໃດກໍລອງຄອມເມັນມາເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ ບ່າວແຈັບລາທຸກຄົນໄປກ່ອນ ສະຫວັດດີຄັບຜົມ.